ບາຍດີທ່ານຜູ້ຊົມ, ມື້ນີ້ຊັນນີສປາຂອງພວກເຮົາຮູ້ສຶກດີໃຈຫຼາຍ ແລະກະຕື່ນເຕັ້ນເນາະ ທີ່ນ້ອງໆນາງສາວມິສເວີ 2018 ທີ່ເຂົ້າມາໃຊ້ບໍລິການທາງຊັນນີສປາຂອງພວກເຮົາ. ສະບາຍດີນ້ອງໆ, ໃຫ້ນ້ອງໆແນະນຳໂຕໃຫ້ທ່ານຜູ້ຊົມຂອງເຮົາຮູ້ກັນແດ່. ສະບາຍດີ, ມູມີ ແສງສະຫວັນ ສີຫາລາດ Miss Tourism Queen of the Year International Laos 2018 ເຊິ່ງຈະເປັນຕົວແທນຂອງສາວລາວໄປປະກວດເວທີລະດັບສາກົນຢູ່ທີ່ຊຽງໄຮ້ ປະເທດຈີນ ໃນເດືອນເມສານີ້. ຊ່ວຍໃຫ້ທຸກຄົນຊ່ວຍເປັນກຳລັງໃຈ, ຊ່ວຍໂຫວດ, ຊ່ວຍເຊຍ ຫຼືວ່າຕິດຕາມມູມີໄດ້ຢູ່ທີ່ Miss Tourism Queen of the Year International Laos 2018 ຫຼືເຟສບຸກຂອງມູມີໄດ້ ມູມີ ສີຫາລາດ. ໂດຍ ແລະຕໍ່ໄປເນາະ ໃຫ້ນ້ອງບີບີແນະນຳໂຕກັນເລີຍເນາະເຈົ້າ. ສະບາຍດີ, ສຸນິຕາ ໄຊຊະນະ ມິສທູຣິຊຶມລາວປີ 2018 ເຊິ່ງໄດ້ຮັບຕຳແໜ່ງເປັນທູດວັດທະນະທຳໃນປະເທດລາວ. ໂດຍ ຫຼາຍໆຄົນກໍຢາກຈະຮູ້ເນາະວ່າກ່ຽວກັບຄວາມສວຍຄວາມງາມທີ່ເປັນຈັ່ງໃດ ເຮົາຈຶ່ງງາມແບບນີ້ເນາະ. ຄືເໝີຍກໍຢາກຮູ້ຄືກັນ ເພື່ອແບບວ່າຢາກໄປປັບປຸງເຮັດໃຫ້ງາມຄືນ້ອງນາງສາວທັງສອງນີ້ເນາະ. ຢາກຮູ້ເຄັດລັບເບິ່ງ ຢາກໃຫ້ນ້ອງນາງສາວແບບວ່າແບ່ງປັນເນາະ ເຄັດລັບງາມໆນີ້ໃຫ້ທ່ານຜູ້ຊົມ ຫຼືວ່າເໝີຍໄດ້ຮັບຮູ້ເນາະ. ເຈົ້າ. ກໍຄືເຄັດລັບສຳລັບຂອງມູມີກໍຄື ສິ່ງແລກກໍຄືຕ້ອງຮັກສາຕົວເອງ, ບໍ່ຕ້ອງນອນເດິກ ແລ້ວກະດື່ມນ້ຳຫຼາຍໆ, ກິນອາຫານຄົບຫ້າໝູ່ ແລະທີ່ສຳຄັນກໍຄືມູມີໄດ້ມາໃຊ້ບໍລິການຊັນນີສປາ ເພາະວ່າເພິ່ນມີບໍລິການຫຼາກຫຼາຍ ແລະທີ່ສຳຄັນມູມີເປັນຄົນທີ່ວ່າເຮັດວຽກໜັກ ຖ່າຍແບບຖ່າຍຫຍັງໜັກ ແລ້ວແບບຈະເຮັດໃຫ້ໜ້າຜິວແບບໝອງຄ້ຳ ຫຼືວ່າແບບໜ້າເສົ້າ ບໍ່ມີອໍຣາໃນການແບບອອກກ້ອງບໍ່ ອີ່ຫຍັງປະມານນີ້ ແລ້ວກໍເລີຍວ່າໄດ້ມາເຂົ້າໃຊ້ບໍລິການຊັນນີສປາເນາະ ເພິ່ນຈະດູແລຜິວໜ້າຜິວກາຍ ເຮັດໃຫ້ມູມີໝັ້ນໃຈຂຶ້ນ ເຈົ້າ. ທີ່ໄດ້ມາໃຊ້ບໍລິການນີ້ ແລ້ວກະເພິ່ນບໍລິການສະດວກສະບາຍ ແລະທີ່ສຳຄັນ ຄົນທີ່ວ່າເຮັດເນາະ ເພິ່ນເປັນກັນເອງ. ໂດຍ ເຈົ້າ. ສຳລັບສາວມູມີເນາະ, ສຳລັບມູມີເນາະ ແລະສາວບີບີເດ ເປັນຈັ່ງໃດ ມີເຄັດລັບແບບໃດແດ່ເນາະ? ເຄັດລັບຂອງບີບີກະບໍ່ມີຫຍັງຫຼາຍເນາະ, ຄືແບບສິ່ງສຳຄັນຄືກິນນ້ຳ ໂດຍ ຫຼາຍໆ ນ້ຳຫຼາຍໆເນາະ. ແມ່ນ ກະຄືມູມີຄືກັນແຫຼະ ແຕ່ວ່າກິນອາຫານໃຫ້ຄົບຫ້າໝູ່ ບໍ່ໃຫ້ນອນເດິກ ຜິວຈະໝອງຄ້ຳ ອີ່ຫຍັງປະມານ. ສຳຄັນກະດີໃຈທີ່ໄດ້ແບບວ່າເຂົ້າມາຮັກສາແບບຜິວໜ້າ ແລະ ຜິວກາຍຢູ່ຊັນນີສປາ. ໂດຍ ແລະເພິ່ນກະ ພະນັກງານຢູ່ນີ້ກະຕ້ອນຮັບເປັນຢ່າງດີເລີຍ. ນັ້ນກໍຄືເນາະ ເຄັດລັບເນາະ ສຳລັບສອງນ້ອງນາງສາວທີ່ໄດ້ບອກເຄັດລັບໃຫ້ເຮົາໄດ້ຮູ້ເນາະ ແລະທ່ານຜູ້ຊົມໄດ້ຮູ້. ເໝີຍກໍຊິໄດ້ໄປປະຕິບັດຕາມເນາະ, ຕື່ນເຊົ້ານອນກິນອາຫານກໍຄົບຫ້າໝູ່ເນາະ ແຕ່ກິນໜ້ອຍ ເພື່ອຊິໄດ້ຈ່ອຍຄືເພິ່ນເນາະ. ກ່ອນຈະຈົບລາຍການໃນມື້ນີ້ເນາະ ກໍຂໍໃຫ້ນ້ອງໆເນາະ ໄດ້ຝາກຜົນງານໃຫ້ທ່ານຜູ້ຊົມເພິ່ນໄດ້ກົດ ໄດ້ຕິດຕາມເນາະເຈົ້າ. ມູມີກໍຢາກຝາກຜົນງານຂອງມູມີ ກໍຄືການຖ່າຍແບບ ໂຄສະນາ ຫຼືວ່າເດີນແບບຕ່າງໆ ຢູ່ທີ່ເຟສບຸກຂອງມູມີ ຄືມູມີ ສີຫາລາດ ແລະທີ່ສຳຄັນໃນເດືອນເມສານີ້ ກໍຄືມູມີກຳລັງຈະຕຽມໂຕໄປປະກວດຢູ່ທີ່ປະເທດຈີນ. ຊ່ວຍໃຫ້ທຸກຄົນຊ່ວຍເປັນກຳລັງໃຈ ຊ່ວຍໂຫວດ ຊ່ວຍເຊຍ ແລະທີ່ສຳຄັນ ຢາກໃຫ້ທຸກຄົນໄດ້ມາໃຊ້ບໍລິການຊັນນີສປາເນາະ ເພາະວ່າເພິ່ນບໍລິການດີ ລາຄາເປັນກັນເອງ ແລະທີ່ສຳຄັນເພິ່ນມີບໍລິການຫຼາກຫຼາຍ ບໍ່ວ່າຈະຜິວໜ້າ ຜິວກາຍ ແລະເລເຊີອີ່ຫຍັງຕ່າງໆ ໂດຍ ແລະມູມີກໍຂໍແນະນຳຊັນນີສປາເລີຍ ທີ່ມູມີເລືອກກໍຄືສິ່ງແລກເລີຍ. ໂດຍ ແລະນ້ອງບີບີເດ ຝາກຜົນງານໃຫ້ທ່ານຜູ້ຊົມກັນຕໍ່ເລີຍ. ໂດຍ ກໍຂໍຝາກຕິດຕາມບີບີຢູ່ທີ່ເພຈມິສທູຣິຊຶມລາວປີ 2018 ບໍ່ວ່າຈະເປັນການຖ່າຍແບບ, ຖ່າຍວາລະສານ ແລະ ປັດຈຸບັນບີກໍຈະຖ່າຍຮູບເງົາຊື່ເລື່ອງຄົນອື່ນຮັກ ຂ້ອຍຮັກເຈົ້າ. ແລະ ເລື່ອງຄວາມສວຍຄວາມງາມ ບີລະເລີຍບໍ່ໄດ້, ບີໝັ້ນໃຈຊັນນີສປາ. ນັ້ນກໍຄືເຄັດລັບຄວາມງາມຂອງນ້ອງໆ ແລະກໍຜົນງານຂອງນ້ອງໆເນາະ ຊິມາຮອດໄວໆນີ້. ມື້ນີ້ທາງຊັນນີສປາຂອງພວກເຮົາ ກໍຂໍຂອບໃຈທ່ານຜູ້ຊົມທີ່ໄດ້ຕິດຕາມທາງລາຍການຂອງເຮົາເນາະ ທັງຕົ້ນຈົນຈົບເນາະ. ຂໍຂອບໃຈ.